ກິນເຂົ້າ ກິນເຂົ້າທຸກຄົນເອີຍ. ລ້ຽງສົ່ງ ລ້ຽງສົ່ງ. ກິນເຂົ້າມື້ນີ້ ແລ້ວກໍມື້ອື່ນແລ້ວກໍໄປ. ໝົກຕຳແຈ່ວ. ເອົາ ນີ້ແມ່ນຫຍັງຊັ້ນນະ? ລາບໝູສວຍຕິ. ມາ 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 ທຸກຄົນເອີຍ. ພຸ້ນນະ ດຽວນີ້ມັນຮູ້ເວົ້າຮູ້ວ່າເດ້. ເຈລີອະ ເຈເລອະ ສົມພໍເອີ້ນຊື່ມັນລະ ເຊີລີ ເຊີລີ ມັນລະບໍ່ຄ້ານ. ຕອນມານ້ອຍໆເນາະ ຍັງຍ່າງໂຈະເຈະໂຈະເຈະເດ້ ມັນຈູງແຂນແມ່ມັນໄປຫາຢູ່ຫ້ອງພຸ້ນເດ້ ໄປຊອກຫາພຸ້ນເດ້ເນາະ ເຈລີເນາະ. ເສຍດາຍບໍ່? ລົງມືທຸກຄົນເອີຍ ລົງມື ລົງມືເລີຍເດ້. ວຽງຄຳພອນບໍ່ມາກິນເຮົາຈັກຄົນນະ? ມີໃຜຢູ່ຈັກຄົນ? ວຽງກໍໄປວຽກ. ໄປວຽກຫຍັງ? ມັນເຮັດວຽກຫຍັງ? ເຂົາກິນປີ້ງແບ້ ເຂົາເຕະບານກິນປີ້ງແບ້. ຈັກຊະນະຈັກເສຍ ໄດ້ກິນນຳກັນໝົດເນາະ. ປາໂທ້ແມ່ ມາແມ່ ເອີ ມາແມ່ ມາແມ່. ຖືກນອນລຳເປື້ອນແລ້ວລູກ ກິນນະ. ເກງໃຈ ພໍ່ເຖົ້າບໍ່ກິນ ບໍ່ກິນນຳ. ມັນກໍຄືບໍ່ຂົມຊັ້ນເນາະ ຂົມ ຍາມນີ້ບໍ່ຂົມເນາະ. ມີຮອດຍາມ ຢູ່ພຸ້ນໂລ 45 ໂລ 50 ສ່ຳກັນນະ. ເນື້ອກໍຄືກັນ ເອົາຍ່ອຍເນາະ. ມັນຄືຂາຍສ່ຳກັນຫວາ? ຢູ່ຊຳເໜືອ. ໂອ້ໂຫ ເຂົ້າປຸ້ນນີ້ ພຸ້ນນະ. ມັນບົດ ມັນຝົນຄືນີ້ເນາະ. ເອົາຫຼາຍເລີຍເນາະ ຫຼາຍລະ. ຄັນວ່າບໍ່ຮອດຍາມຝົນກໍຢ່າ ຄັນຝົນມາຫ່າໜຶ່ງຂົມອະ. ຄັນວ່າມັນຂົມ ມັນຈະຮອດຍາມລະດູຝົນແທ້ໆຕິ. ເຂົາວ່າຟ້າຮ້ອງຊື່ໆ ເຂົາເດືອນສອງ ວ່າ ມັນກໍຈະຂົມເນາະ. ເຂົາວ່າຄັນຟ້າຮ້ອງຊື່ໆ ມັນເລີ່ມຂົມ. ບໍ່ສຸດຈານເລີຍ. ແຊບບໍ່? ແຊບບໍ່? ຮະ? ແຊບບໍ່? ບັດຕອນເຫັນຮູບມັນນະ ເບິ່ງຄືບໍ່ເປັນຕາຮັກ ບັດນີ້ບັດມາເຫັນຕົວຈິງມັນກໍຕາຮັກຢູ່ ມັນໃຫຍ່ມາເນາະ. ຕອນເຫັນຮູບແມ່ມັນເອົາລົງສຸດແລ້ວແມ່ມັນໄປອະ. ເຮົາບໍ່ເຄີຍກິນອັນນີ້ ເຄີຍອະ? ເຄີຍກິນ ໜໍ່ສານ ເຄີຍກິນ ໜໍ່ພຸ້ນແຫຼະເນາະ. ໜໍ່ຂ່າ ມັນໜໍ່ຂ່າ ເນຍ ພາກັນໄປເອົາຢູ່ບ້ານຊາດແມ. ເຂົາເອີ້ນໜໍ່ຫຍັງນະ ຢູ່ນ້ຳມັນນະ ໜໍ່ອໍ້ຫັ້ນນະ ໜໍ່ອໍ້. ກິນເຂົ້າ ມານັ່ງກິນເຂົ້າກ່ອນ. ກໍປອກອອກມາກໍຄືກັບອັນນັ້ນ ຍອດສົ້ມຢູ່ເນາະ. ກໍຢາກອອກສົ້ມໆ ແຕ່ວ່າມັນເປັນຫົວຄືກັບອັນນ່າ ໜໍ່ນີ້ເດ້ ຫົວ ໜໍ່ອໍ້ ເຂົາເອີ້ນອໍ້. ສົ້ມໆ ຄ້າຍຄືກັບໜໍ່ລາວ. ເອົາ ທຸກຄົນ ກິນເຂົ້າກ່ອນເດີ. ບັນຍາກາດມື້ນີ້.